ອຍ ໃນສ່ວນທີ່ເຈົ້າບໍ່ມີຕອນນີ້ຫາ ຢາກໄດ້ຫຍັງ? ນີ້ຄືຜ້າຫົ່ມເຮັດປົກ ຜ້າຫົ່ມນີ້ບໍ່ມີນີ້ ຜ້າຫົ່ມບໍ່ມີ. ໂດຍ. ສາດເດ້? ສາດກໍບໍ່ມີ. ເອົາບໍ່ສາດ? ເອົາ. ສາດ. ໂດຍ. ໂດຍ ແລ້ວກໍມີຫຍັງແດ່? ໝອນ. ໝອນ. ສາດ ໝອນ. ໂດຍ. ແລ້ວກໍເຂົ້າສານມີບໍ່? ບໍ່ມີແລ້ວ ມັນບໍ່ມີເຂົ້າສານ ເຮົາຈະກິນໃນດຽວນີ້ແລ້ວ. ເອົ້າ ສະນັ້ນກໍຊື້ເຂົ້າສານມານຳເລີຍເນາະ. ໂດຍ ໂດຍ ໂດຍ. ດຽວພໍ່ຫຼ້າຊິພາໄປຊື້. ໂດຍ. ມີຫຍັງແດ່ບາດນີ້? ຍັງຂາດເຫຼືອອີ່ຫຍັງ? ໝາກພິກແປ້ງນົວມີເບິດແລ້ວບໍ່? ມີແລ້ວເດ້ ເຂົາຊື້ມາໃຫ້ ເຂົາຊື້ມາເບິດແລ້ວ. ໂດຍ ໂດຍ. ເຂົາບ່າວພອນ ບ່າວນ້ອຍ ໂດຍ ບ່າວ ໂດຍ ໂດຍ ສັນຍາຊື້ມາເບິດແລ້ວເນາະ. ເອີ ໂດຍ. ແຕ່ຂອງເຈົ້ານີ້ ຜ້າຫົ່ມ. ໂດຍ. ໝອນ ສາດ ສາດ. ໂດຍ. ມຸ້ງໄດ້ແລ້ວບໍ່? ມຸ້ງ ມຸ້ງໄດ້ແລ້ວເດ້ ເຂົາຊື້ມາກິນ. ໂອ້ ກໍຍັງແຕ່ວ່າຜ້າຫົ່ມ ສາດ ໝອນ. ເອີ ຍັງສາມຢ່າງ. ທີ່ເຫຼືອເດ້ບໍ່ມີບໍ່? ເກີບເກບ ເກີບມີເດ້ນີ້. ໂອ້ ເກີບມີແລ້ວເນາະ. ເກີບມາດາວເຂົາກໍຊື້ໃຫ້. ໂອ້ ໂດຍ ໂດຍ. ບໍ່ມີເກີບເດ້ແຕ່ເກົ່າ. ເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະເອັຟຊີທາງຝັ່ງລາວ ແລະເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາເນາະ. ມື້ນີ້ກະພົບກັບຊ່ອງຢູທູບບ່າວຫຼ້າຄືເກົ່າພີ່ນ້ອງເອີຍ ໄດ້ມາຢ້ຽມຢາມທາງລຸງເພິ່ນເນາະ. ກໍຖືວ່າລຸງເພິ່ນເນາະ ຄືການເປັນຢູ່ຄືທີ່ເຫັນນີ້ເນາະພີ່ນ້ອງເນາະ ເປັນອະນາຖາພີ່ນ້ອງ ເປັນຄົນອະນາຖາ ຢູ່ຜູ້ດຽວເນາະ ຂາດແຄນທຸກຢ່າງເນາະ. ແລ້ວກໍແມ້ກະທັ່ງເຂົ້ານ້ຳຕຳປາພີ່ນ້ອງເອີຍເນາະ ຢູ່ນຳບ້ານນຳເມືອງກະ ແຕ່ກ່ອນກະຢູ່ນຳບ້ານນຳເມືອງກະຢູ່ບໍ່ໄດ້ພີ່ນ້ອງເອີຍ ແຕ່ກີ້ບໍ່ມີໃຜ ບໍ່ມີພີ່ມີນ້ອງເນາະ ມາຢູ່ອາໄສຢູ່ນຳລູກນຳຫຼານພີ່ນ້ອງເອີຍ. ນີ້ໜ້າສົງສານຂະໜາດເນາະ ຄືລຸງເພິ່ນກະເປັນຄົນທີ່ກຳພ້າທຸກສິ່ງທຸກຢ່າງ ບໍ່ມີພີ່ມີນ້ອງຫັ້ນແຫຼະພີ່ນ້ອງເອີຍເນາະ ເວົ້າງ່າຍໆກໍໄດ້ ເປັນຄົນທີ່ຢູ່ໂຕຜູ້ດຽວເນາະ. ເຮົາກໍໄດ້ມາຢູ່ໃນເຮືອນໃນຊານເພິ່ນແລ້ວເນາະ ກໍຖືວ່າມື້ນີ້ກໍຈະມາສອບຖາມທາງລຸງເພິ່ນເນາະ ຫຼັງຈາກວ່າທີມງານບ່າວຫຼ້າກໍໄດ້ຊື້ເຂົ້າຂອງມາເຮັດ ມາມຸງຫຼັງຄາໃຫ້ເພິ່ນນຳແດ່ເນາະ ມາຊື້ເຂົ້າຂອງມຸງຫຼັງຄາ ແລ້ວກະເປັນເສື້ອຜ້າເນາະ ເຄື່ອງກິນຂອງໃຊ້ຕ່າງໆເນາະ ບໍ່ວ່າຈະເປັນໝໍ້ຫວດເນາະ ແລ້ວກະມີຫຍັງແດ່ກໍບໍ່ຮູ້ ມີນ້ຳເນາະ ມີໝໍ້ມີຫວດພີ່ນ້ອງເອີຍ ມີນ້ຳ ແລ້ວກະຊິໄປສອບຖາມເພິ່ນ ມີຖ້ວຍ ເອີ ມີຖ້ວຍເນາະ ບ່ວງ. ໂດຍ ເພິ່ນກໍມີຖ້ວຍມີບ່ວງ ແລ້ວເຮົາຊິໄດ້ໄປສອບຖາມເພິ່ນເພີ່ມເຕີມເນາະ ກັບພໍດີເປັນທາງແມ່ບ່າວຫຼ້າພີ່ນ້ອງເອີຍ ຢູ່ແມ່ທ່ອນແກ້ວພີ່ນ້ອງເອີຍ USA ພີ່ນ້ອງເອີຍເນາະ ເພິ່ນກໍໃຫ້ບ່າວຫຼ້າມາສອບຖາມເບິ່ງເນາະ ເພິ່ນກໍຢາກຊ່ອຍທາງຄຸນລຸງເພິ່ນເນາະ ຄືວ່າຢາກຊ່ອຍທາງລຸງເພິ່ນເນາະ ຄືວ່າຊື້ຫຍັງກໍໄດ້ທີ່ວ່າເພິ່ນຂາດແຄນເນາະ ເຮົາຊິໄປສອບຖາມເພິ່ນອີກວ່າເພິ່ນຢາກໄດ້ຫຍັງແດ່ເນາະ. ເອົາ ໂອເຄພີ່ນ້ອງເອີຍ. ສະບາຍດີ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ອ່ະ ສະບາຍດີ ມອງກ້ອງເນາະ ກໍຖືວ່າຢູ່ໃນເຮືອນໃນຊານເນາະ. ໂດຍ. ຂອງລຸງເປັນແນວໃດເຮືອນຊານ? ກໍໃນນີ້ແຫຼະ ເຮືອນນີ້ກໍ ໂອ້ ເບິ່ງຫັ້ນ ກໍໄມ້ຕອກ ເຮົາເຂົ້າມານີ້ ໄມ້ອັນນີ້ແປ້ນ ແຕ່ດົກນ້ຳມັນພຸ້ນແຫຼະມາ. ຂາດຫຍັງແດ່ຕອນນີ້? ຂາດນີ້. ໂດຍ. ຢາກໄດ້ເຮືອນນີ້ແຫຼະ ຫັ້ນເພິ່ນຊ່ວຍໃຫ້. ອໍ ຄວາມຝັນຂອງເຈົ້າເລີຍບໍ່ນີ້? ໂດຍ ໂດຍ. ຢາກໄດ້ເຮືອນ. ໂດຍ. ແລ້ວກະຢາກມີທີ່ຊຸກຫົວນອນທີ່ວ່າມັນໝັ້ນຄົງແດ່. ໂດຍ. ແມ່ນ ຖ້າສົມມຸດວ່າຄວາມຝັນນີ້ເປັນຈິງແລ້ວ ດິນເຈົ້າເດ້ ຈັກຊິມີ? ມັນບໍ່ມີ ບໍ່ມີດິນແຕ່ເກົ່າຂ້ອຍ. ບໍ່ມີດິນອີກ. ໂດຍ. ບໍ່ມີທຸກຢ່າງ. ໂດຍ. ແຕ່ວ່າຄວາມຝັນຢາກໄດ້ເຮືອນພີ່ນ້ອງເອີຍ. ເອີ ກັບດິນນີ້ ດິນບ່ອນຢູ່ຫັ້ນນະ. ອໍ ອາໄສເອົານ້ອຍໆກໍເອົາບໍ່ ພໍໄດ້ຢູ່ກະຕອກກະຕ້ອມໄປນີ້? ເອີ ຊ່ຳໃດຊ່ຳໜຶ່ງກໍເອົາ. ໂອ້ ບໍ່ຈຳເປັນຕ້ອງໃຫຍ່ເນາະ. 5 ແມັດ 6 ແມັດ ຄູນ 5 ແມັດກໍເອົາ. ແນວນັ້ນນະ ຄວາມຝັນນັ້ນນະ. ຄວາມຝັນໄດ້ຊ່ຳນັ້ນ. ໂດຍ ໂດຍ. ກໍພໍແບບ ເວົ້າງ່າຍໆ ຄື ມັນບໍ່ມີລູກ ບໍ່ມີເຕົ້າ ບໍ່ມີພີ່ມີນ້ອງແລ້ວເນາະ. ໂດຍ ໂດຍ. ອາໄສວ່າ ອັນບັ້ນປາຍຊີວິດຂອງເຮົາເນາະ. ມັນ ໃນຍາມ ພໍມັນໝົດຊີວິດນະ ເວົ້າແລ້ວນັ້ນນະ. ຮະ? ພໍມັນໝົດຊີວິດເຮົາ. ໂອ້ ອາໄສຢູ່ກິນຫັ້ນເນາະ. ໂດຍ ໂດຍ. ໂດຍ ໂດຍ ໂດຍ. ຕອນນີ້ກະຢາກຈະຖາມເຈົ້າກ່ອນ ໃນເຂົ້າຂອງເລັກໆນ້ອຍໆ ໃນສ່ວນທີ່ເຈົ້າ ອັນ ບໍ່ມີຕອນນີ້ຫາ ຢາກໄດ້ຫຍັງ? ນີ້ຄືຜ້າຫົ່ມເຮັດປົກ. ຜ້າຫົ່ມນີ້ບໍ່ມີນີ້. ບໍ່ມີ. ໂດຍ. ສາດເດ້? ສາດກໍບໍ່ມີ. ເອົາບໍ່ສາດ? ເອົາ. ສາດ. ໂດຍ. ໂດຍ. ແລ້ວກໍມີຫຍັງແດ່? ໝອນ. ໝອນ. ສາດ ໝອນ. ໂດຍ. ແລ້ວກະເຂົ້າສານມີບໍ່ບ່ອນ? ບໍ່ມີແລ້ວ ມັນບໍ່ມີເຂົ້າສານ ຈະກິນໃນດຽວນີ້ແລ້ວ. ເອົ້າ ສະນັ້ນກໍຊື້ເຂົ້າສານມານຳເລີຍເນາະ. ໂດຍ ໂດຍ ໂດຍ. ດຽວບ່າວຫຼ້າຊິພາໄປຊື້. ໂດຍ. ມີຫຍັງແດ່ບາດນີ້? ຍັງຂາດເຫຼືອອີ່ຫຍັງ? ໝາກພິກແປ້ງນົວມີເບິດແລ້ວບໍ່? ມີແລ້ວເດ້ ເຂົາຊື້ມາໃຫ້. ເຂົາຊື້ມາເບິດແລ້ວ. ໂດຍ ໂດຍ. ເຂົາບ່າວພອນ ບ່າວນ້ອຍ ໂດຍ ບ່າວ ໂດຍ ໂດຍ ສັນຍາຊື້ມາເບິດແລ້ວເນາະ. ໂດຍ. ແຕ່ຂອງເຈົ້ານີ້ ອັນ ຜ້າຫົ່ມ. ໂດຍ. ອັນ ໝອນ ສາດ ສາດ. ໂດຍ. ມຸ້ງໄດ້ແລ້ວບໍ່ມຸ້ງ? ມຸ້ງໄດ້ແລ້ວເດ້ ເຂົາຊື້ມາກິນ. ໂອ້ ກໍຍັງແຕ່ວ່າຜ້າຫົ່ມ ສາດ ໝອນ. ຍັງສາມຢ່າງນະ. ທີ່ເຫຼືອເດ້ບໍ່ມີບໍ່? ເກີບເກບ. ເກີບມີເດ້ນີ້. ໂອ້ ເກີບມີແລ້ວເນາະ. ເກີບມາດາວເຂົາກໍຊື້ໃຫ້. ໂອ້ ໂດຍ ໂດຍ. ບໍ່ມີເກີບເດ້ແຕ່ເກົ່າ. ບໍ່ມີເກີບແລ້ວ. ບໍ່ມີສົ້ງບໍ່ຍັງນີ້? ສົ້ງມີແລ້ວເດ້ ເຂົາຊື້ໃຫ້ ບໍ່ໄດ້ເອົາ. ຈັກໂຕສົ້ງ? ສົ້ງໂຕໜຶ່ງ. ໂດຍ ໂດຍ ໂດຍ. ເອົາມາເບິ່ງເນາະ ກໍຖືວ່າທາງທີມງານຂອງເຮົາກໍໄດ້ຊື້ມາແລ້ວເນາະ. ໂອ້ ເສື້ອໃຜຊື້ໃຫ້ນີ້? ກໍຊຸມນັ້ນແຫຼະ. ບໍ່ສັນຍາບໍ່? ໂດຍ ໂດຍ. ນີ້ ສົ້ງກະສົ້ງ ເພິ່ນກໍຊື້ໃຫ້ໝົດ. ສົ້ງຍາວນີ້ ນີ້ ນີ້. ໂຕໜຶ່ງນີ້. ເອົານົມ. ໂອ້ ບັນເທົາທຸກເບື້ອງຕົ້ນເນາະ. ອັນນີ້ສະບູ ແຟັບ ເພິ່ນຊື້ກິນນີ້ ແຟັບ. ອັນນີ້ນ້ຳຕານ. ນ້ຳຕານ ອໍ ອັນນີ້ແປ້ງນົວນີ້. ໂອ້ ອັນນີ້ສົ້ງເສື້ອໄທ ອັນນັ້ນ ເຂົາຈັກແມ່ປ້າຍັງຊ່ວຍຢູ່ຈຸດຊຸມນັ້ນແຫຼະ ເພິ່ນນີ້ຢູ່ນີ້. ໂອ້ ເພິ່ນຂາຍບັກຂາແລ້ວເພິ່ນຊ່ວຍໃຫ້. ເພິ່ນຊ່ວຍໃຫ້. ໂດຍ. ໂອ້ ຫົກຜືນນີ້. ຫົກຜືນ. ໂດຍ. ສົ້ງເສື້ອບໍ່ນີ້ຮະ? ບໍ່ມີນີ້ ສົ້ງບໍ່ມີ ມີແຕ່ເສື້ອ. ມີແຕ່ເສື້ອ. ເອົາ ໂອເຄ ກໍໄດ້ຫຼາຍຂຶ້ນແລ້ວເນາະ. ຢາກໄດ້ອີກສົ້ງຂາຍາວເນາະ. ໂດຍ ໂດຍ. ຈັກໂຕ ເອົາອີກຈັກໂຕ ເອົາ. ເອົາໂຕໜຶ່ງ ສອງກໍເອົາ. ສອງກໍເອົາ. ໂດຍ. ໂອເຄ ໄປເລືອກນຳກັນເນາະ. ໂດຍ ໂດຍ. ໄປເລືອກນຳກັນ. ຫຼາຍແລ້ວ ເພິ່ນຊ່ວຍກໍໄດ້. ໂດຍ ແລ້ວກໍເອົາເຂົ້ານຳແດ່ເນາະ. ເຂົ້າສານ ແນວຈຳເປັນກ່ອນເນາະ. ໃນເລື່ອງເຮືອນເລື່ອງຊານກໍ ໂອ້ ແລ້ວແຕ່ບຸນວາສະໜາຂອງເຈົ້າເດີ. ໂດຍ ໂດຍ. ຖ້າບຸນວາສະໜາມີກໍເພິ່ນຢູ່ສົງສານເນາະ ຜູ້ໃຫຍ່ເພິ່ນເບິ່ງຢູ່. ຖ້າເພິ່ນຢາກຊ່ອຍເພິ່ນກໍ ອັນ ຊິຊ່ອຍຢູ່ດອກ. ໂດຍ ໂດຍ. ເນາະ ແຕ່ວ່າ ຄືວ່າຫັ້ນແຫຼະເນາະ. ຖ້າບຸນເຮົາບໍ່ມີ ບຸນເຮົາບໍ່ມີກໍຢ່າ ກໍຢູ່ວ່າຊີ້ເນາະ. ໂດຍ ໂດຍ. ເຮົາກໍຢູ່. ໂດຍ. ກໍຊິມຸງຊິແໜ້ນແຫຼະເນາະ. ໂດຍ ໂດຍ. ພໍຝົນບໍ່ຕົກໃສ່ເນາະ. ກໍໂອເຄ ກໍຢູ່ໄປເລື້ອຍໆ. ຢູ່ໄປເລື້ອຍໆ ເນາະ ເຮັດໄດ້. ຄືຮ່າງກາຍເຮົານີ້ບໍ່ໄດ້ເຈັບເປັນເອັນອຸ່ນອີ່ຫຍັງດອກເນາະ. ບໍ່. ແຂງແຮງດີ. ແຂງແຮງດີ. ທັງໆທີ່ເຮົາ ອັນ ກິນອາຫານບໍ່ຄົບຫ້າໝໍ້ຫ້າໝູ່ນີ້ ກໍຍັງແຂງແຮງເນາະ. ຍັງແຂງແຮງ. ໂອ້ ບໍ່ໄດ້ເຈັບບໍ່ໄດ້ປ່ວຍບໍ່? ບໍ່ ບໍ່ເປັນຫຍັງ. ໂອ້ ຍັງເຮັດໄດ້ຢູ່ ຊ່ຳໃດຊ່ຳໜຶ່ງ ຄືວຽກງານນະ. ພີ່ນ້ອງເອີຍເນາະ ກໍຖືວ່າມາຢ້ຽມຢາມລຸງຄາວນີ້ກະ ໂດຍ. ຄືບ່າວຫຼ້າກໍຈະພາເພິ່ນໄປຊື້ຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ໂດຍ. ກໍບໍ່ໄດ້ວ່າ ອັນ ມີຫຍັງມາຝາກມາຕ້ອນນະ ມີແຕ່ວ່າຊິພາເພິ່ນໄປຊື້ເລີຍເນາະ. ອັນ ຈຸດປະສົງຂອງບ່າວຫຼ້າກໍໄດ້ ໂດຍ ເນາະ ຊິພາເພິ່ນໄປເລືອກເອົາໃນສິ່ງທີ່ເພິ່ນຂາດເຫຼືອເນາະ. ໂດຍ. ເອົາ ອັນດຽວຊິຈົດໄວ້ມີຫຍັງແດ່ເນາະ. ບອກມາເດີ ເມື່ອກີ້ນີ້. ຈົດໄວ້ກ່ອນເນາະ. ເຂົ້າສານນີ້ກໍເອົາເນາະ. ເອົາ ໄດ້ໜຶ້ງກິນ. ໄປແວະເບິ່ງໂຮງສີເນາະ. ໂດຍ. ເອົາກ່ອນຈັກ 10-20 ໂລເນາະ. ພໍໄດ້ຖືໄດ້ເນາະ. ເອົາຖືໄດ້ຫັ້ນແຫຼະ. ເອົາ ດຽວຈົດໄວ້ກ່ອນພີ່ນ້ອງເອີຍ. ເຈົ້າເວົ້າມາເດີ ເຈົ້າໄດ້ຫຍັງ. ເນາະ ໄດ້ຫຍັງ? ເຂົ້າສານແລ້ວ. ປະມານ 20 ໂລ. ເຂົ້າສານ 20 ໂລ. ໂອເຄ. ສົ້ງສອງຜືນ. ສົ້ງ ສົ້ງສອງຜືນ. ແລ້ວກໍຫຍັງແດ່? ໝອນ. ໝອນ. ບໍ່ມີຂາຍບໍ່ໝອນ? ມີ. ຜ້າຫົ່ມເນາະ. ຜ້າຫົ່ມ ສາມ ຂີ່ຈ້າງເຂົາ ຜ້າຫົ່ມ ເອົາ ແລ້ວກະຫົ່ມເນາະ ອັນນີ້ກະບັນເທົາທຸກເບື້ອງຕົ້ນເນາະ. ໂດຍ ໂດຍ. ມື້ແລງກະນອນກາງມຸ້ງເດີ ມື້ແລງເດີ ໂດຍ ໂດຍ ຄັນມີມຸ້ງມີຫຍັງແລ້ວກະ ໂອ້ ເຮືອນກະນ້ອຍໆເນາະ. ເສຍໄດ້ກະທ່ອມເຮືອນນັ້ນກະໄດ້. ຖ້າເກີດວ່າອັນເນື້ອທີ່ຂອງເຮົາທີ່ ຖ້າເກີດວ່າມີຜູ້ໃຈບຸນເນາະ ໂດຍ ວ່າຢາກເຮັດເຮືອນເຮັດຊານຫັ້ນນີ້ ລາວຊິໄດ້ທີ່ທາງ ອັນນີ້ເພິ່ນຂາຍໃຫ້ບໍ່? ຈັ່ງວ່າດິນຫັ້ນ ຈັ່ງວ່າຜູ້ຢູ່ຫັ້ນເຂົາຢາກຂາຍ. ຢູ່ໃສ? ນີ້ ລຸ່ມທາງນີ້ໄປ. ໂອ້ ເພິ່ນຢາກຂາຍເທົ່າໃດເນາະ? 20 ລ້ານເພິ່ນວ່າ. ປາດໂທ້ ໃຜຊິໄປມີເນາະ. ໂອ້ ຕາຍ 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 ແຮ່ງເວົ້ານາຍ. ນັ້ນແຫຼະ. ເອົ້າ ແລ້ວແຕ່ບຸນວາສະໜາເດີ ບັດນີ້ເດີ. ໂດຍ ໂດຍ. 20 ລ້ານເນາະລຸງ. ໂອ້ຍ ເຮົາກໍສົງສານນະເນາະ. ໂດຍ ໂດຍ. ໄດ້ຊິມີເງິນມີຄຳມາຊື້ໃຫ້ບາດນີ້. ເຮົາກໍໄປຕໍ່ດ້ານ 4-5 ລ້ານ ມີບໍ່ວະແຖວນີ້ນະ? ຈັ່ງວ່າ ຍັງບໍ່ໄດ້ຖາມເບິ່ງ. ຫາເລາະຖາມເບິ່ງຫຼາຍໆໝ່ອງຫຼາຍໆບ່ອນ ໂດຍ ເພື່ອເພິ່ນມີຄົນຢາກຊື້ໃຫ້ເຈົ້າ. ໂດຍ ເນາະ. ໂດຍ ໂດຍ. ດ້ານ 4-5 ລ້ານນີ້ແຫຼະ ພໍຢູ່ໄດ້ ພໍນີ້ແຫຼະ. ຖ້າເຮົາໄປເອົາງົບປະມານນະ ໂອ້ ຕາຍເລີຍເນາະ. ເຮົາສົງສານຢູ່ໄປຄືເຮົາເວົ້າແຫຼະເນາະ. ໂດຍ ໂດຍ ໂດຍ. ເພາະເຮົາກະບັ້ນປາຍຊີວິດຂອງເຮົາເນາະ ມີບ່ອນຊຸກຫົວນອນໜ້ອຍໜຶ່ງ. ໂດຍ. ແລ້ວກະພໍໄດ້ຢູ່ໄດ້ກິນເນາະ. ໂດຍ. ກະອາໄສອັນຄືເກົ່າຫັ້ນແຫຼະ. ພໍມີບ່ອນຢູ່ອາໄສ ມີດິນເລັກໆ ບໍ່ໃຫຍ່ບໍ່ກວ້າງ ກະລົມເຮືອນເນາະ. ໂດຍ ໂດຍ. ລົມເຮືອນ ແລ້ວກະ ຢາ ມີເຮືອນເນາະ ຢູ່ ແລ້ວກະມີບ່ອນຢູ່ອາໄສທີ່ໝັ້ນຄົງແດ່ໜ້ອຍໜຶ່ງ. ໂດຍ ໂດຍ. ເນາະ ກະຫາຢູ່ຫາກິນກໍຕາມ. ອັນນີ້ມັນພິລຶກໂພດ ອັນນີ້ ຫາຢູ່ຫາກິນເດີມມາແລ້ວ ແຕ່ເດີມມາແລ້ວ. ອັນນີ້ພິລຶກອີ່ຫຼີເນາະ. ພິລຶກໂພດອັນ ນອນແຕ່ລະຄືນນີ້ ໂອ້ ຍຸງກິນເລື້ອຍໆແລ້ວ ນອນຢູ່ນີ້ແລ້ວ. ເອົ້າ ກະດີແລ້ວແຫຼະ ເຮົາຊິໄດ້ສາດມາປູໃຫ້ເຈົ້າເນາະ. ໂດຍ ໂດຍ ໂດຍ. ເອົາສາດມາປູແລ້ວກະອັນກາງມຸ້ງບາດນີ້. ໂດຍ. ເອົາ ນອນແລ້ວກະດັງຟົງດັງໄຟ ເປັນຄວາມຝັນຂອງລຸງເພິ່ນເນາະ. ໂດຍ. ບໍ່ຮູ້ວ່າຊິເຮັດຈັ່ງໃດເນາະ. ເຮົາກໍມີແຕ່ສູ້ໆໄປກ່ອນເນາະ. ໂດຍ ໂດຍ. ອັນຊ່ວຍເຫຼືອເບື້ອງຕົ້ນກໍຄືຊິພາເຈົ້າໄປຊື້ນັ້ນເດີ. ໂດຍ ໂດຍ ໂດຍ. ກໍມີເປັນຈຸດປະສົງຂອງທາງອັນແມ່ທ່ອນແກ້ວເພິ່ນເນາະ. ໂດຍ. ຢາກໃຫ້ເຈົ້າມີຜ້າຫົ່ມ ຢາກໃຫ້ເຈົ້າມີເສື້ອມີໝອນເນາະ ມີໂສ້ງ. ໂອເຄ ເອົາສ່ຳນັ້ນກ່ອນລະ ມີເຂົ້າກິນກ່ອນເນາະ. ໂດຍ ໂດຍ. ເອົາ ພີ່ນ້ອງ ເລື່ອງອື່ນຈັ່ງວ່າກັນທີຫຼັງອີກ. ໂດຍ. ບໍ່ລະກໍຊິມາຖ່າຍເພິ່ນເລື້ອຍໆແຫຼະພີ່ນ້ອງ. ໄປ ໂດຍ ໂດຍ. ເດີນທາງໄປກັບເຮົາ ໄປ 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 ພີ່ນ້ອງເອີຍ. ເພິ່ນກໍຊິໄດ້ອັນໄປຕະຫຼາດກ່ອນ ໄປເບິ່ງເນາະ. ໂດຍ ໂດຍ ໄປສົ່ງ ໄປເລືອກເອົາ ເລືອກສົ່ງ ເລືອກສົ່ງ. ໂດຍ. ໄປເລືອກເອົາເອງເນາະ. ໂດຍ ໂດຍ. ບໍ່ລະກໍຊື້ມາບໍ່ຖືກໄຊ ບໍ່ຮູ້ວ່າເພິ່ນຊິມັກແບບໃດ. ໂດຍ. ໄປເບິ່ງກັບບໍ່ລະ ໄປ ໄປ. ເອົາ ພີ່ນ້ອງເອີຍ ຍ່າງ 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 ຍ່າງກ່ອນ. ພາເພິ່ນໄປຊື້ສົ່ງຊື້ເສື້ອກ່ອນ. ພາລຸງຫຍັງລະ ລຸງສົມເນາະ. ລຸງສົມ. ໂອ້ ລຸງເອີຍ ເລີຍພາໄປຊື້ສົ່ງເນາະ. ພີ່ນ້ອງເອີຍ ພຸ້ນລົດ ພຸ້ນ ຍ່າງໄປຫາລົດ. ພີ່ນ້ອງເອີຍ ອັນດັບແລກກໍຊິຊື້ຜ້າຫົ່ມ ໝອນ ສາດເນາະ ແລ້ວກະໂສ້ງເນາະ. ໂດຍ. ເປັນສິ່ງທີ່ຂາດ. ເອົາ ໂອເຄ ພີ່ນ້ອງເອີຍ ໄປພໍ້ກັນຢູ່ບ່ອນຕະຫຼາດເລີຍ ກໍຢູ່ປະມານ 5-6 ກິໂລ ພີ່ນ້ອງເອີຍເນາະ. ໂດຍ. ທາງໄປກໍໄດ້. ເອົາ ໂອເຄ ໂອເຄເນາະ ເວົ້າລະກໍໄດ້ພາເພິ່ນມາຮອດຕະຫຼາດແລ້ວເນາະ. ເອົາ ສະບາຍດີອີກທີໜຶ່ງລຸງ. ສະບາຍດີ. ໄປ ເຮົາໄປຮ້ານຄ້າເລີຍ. ໄປ ໄປ. ເຈົ້າຢາກໄດ້ຫຍັງເລືອກເອົາໂລດເດີ. ໂດຍ ໂດຍ. ໄປ ໄປເຊີນທາງພີ້ເລີຍ. ເອົາ ພີ່ນ້ອງເອີຍ ໃນທີ່ສຸດກໍເຊີນເພິ່ນມາຢູ່ທີ່ຕະຫຼາດຈຸດຊຸມເນາະ ຄືເກົ່າ ພີ່ນ້ອງເອີຍເນາະ. ມາແລ້ວ. ໂດຍ ສະບາຍດີເຈ້. ເຈົ້າ ສະບາຍດີ. ເຈ້ໄດ້ລູກຄ້າໃໝ່ອີກແລ້ວບໍ່? ໄດ້ລູກຄ້າໃໝ່ອີກແລ້ວ. ຕາຍ ບາດນີ້ເນາະ ໃສ່ເບີຫຍັງຊື້ໃຫ້ລຸງເພິ່ນແດ່? 30 ກັບ 32 ເບີ. ເທີ ມັກໃສ່ 30 ບໍ່? ຜ້າຢີນເດ້ຫາ ຂອງໄວລຸ້ນເດ້. ລຸງມັກໄວ້ຊັ້ນບໍ່? ຮະ? ຜ້າບານກໍຍັງ ເຈົ້າບໍ່ມັກບໍ່ແບບນີ້? ເດ້ ເດ້ ສົ່ງຊ້ຳເຈົ້າເດ້ ສົ່ງຊ້ຳເຈົ້າຫາ ບໍ່ ບໍ່ລຸງ. ມື້ນີ້ກໍໄດ້ພາທາງລຸງສົມເພິ່ນມາ ພີ່ນ້ອງເອີຍເນາະ. ເລືອກກັນ. ເຈົ້າມັກແບບໃດເລືອກເອົາໂລດ ຕາມໃຈເຈົ້າ. ມັກບໍ່ຜ້າແບບຊັ້ນ? ບໍ່ໄດ້ດອກໃຫຍ່. ໃຫຍ່ລະມາພີ້ ຖ້າມາອາຍຸ 50 ຍັງບໍ່ຮອດ. ໃຫຍ່ ມາຫານີ້ພີ້. ໂອ້ ເອີ້ນເນາະ. ເຂົ້າຕູ້ ມາ. ມາພີ້ ເອົາເບີຫຍັງ? 30 32 ຄັນເຈົ້າຢາກໄດ້ ເລືອກເອົາລຸງ ເລືອກເອົາ. ຜ້າຫົ່ມມີບໍ່? ມີ. ຜ້າຫົ່ມສາດເອົາມາໃຫ້ແດ່ເດີ. ມີ. ເອົາແບບໃດ? ເອົາ 150,000 ຫຼື 180,000? ຜ້າຫົ່ມນະ. ໂດຍ. ເອົາລາຄາ 150,000 150,000 ລົດໃຫ້ແດ່ເດີ. ໄດ້ ບໍ່ຍາກດອກ ພາໄປຈັບມື້ເຊົ້ານີ້ກໍມາແລ້ວ. ເປັນໃດລຸງ? ຈັກຜືນ? ຜືນໜຶ່ງ. ເອົາມາໂລດເດີສາດ. ນີ້ເດ້. ແລ້ວກໍແທກຕົວນີ້ຈ້ະ. ຮະ? ເອີ ແທກວ່າຊັ້ນແຫຼະ. ເຈົ້າແອວເທົ່າໃດແຫຼະ? ສວມໃສ່ເລີຍກໍໄດ້ ລອງເບິ່ງນະ ສວມເລີຍໂລດ. ເອີ ລອງໂລດ ບໍ່ຕ້ອງຖອດກໍໄດ້ ຊົງເກົ່າໆ ອະ. ເຫັນບໍ່ພີ່ນ້ອງເອີຍ ເຄີຍໄດ້ມາຊື້ຢູ່ນຳເຂົາຢູ່ບໍ່ນີ້ ພໍ່ລຸງ? ເຄີຍໄດ້ມາຊື້ນຳເຂົາຢູ່ບໍ່? ບໍ່ໄດ້ ບໍ່ໄດ້ເຂົ້າມາພີ້ນີ້ຈັກ ໄດ້ຈັກຢູ່ເຄຍນີ້ ບໍ່ຈັກ. ຢູ່ໃສນີ້ຫາ ຮູ້ບໍ່ນີ້? ບໍ່ຮູ້ເດ້ ຄົນທີ່ ເຄີຍເຂົ້າມາຢູ່ບໍ່ນີ້? ບໍ່. ເວົ້າອີ່ຫຼີ. ເຮົາຍັງບໍ່ເຄີຍເຫັນລາວຂອງນະ ຄົນນາສະເລ. ເຈົ້າບໍ່ໄດ້ເຄີຍເຂົ້າມາຕະຫຼາດນີ້ຈັກເທື່ອບໍ່? ບໍ່ໄດ້ເຂົ້າມາຈັກເທື່ອເດ້. ເວົ້າອີ່ຫຼີ. ອີ່ຫຼີ. ໂອ້ຍ ເພາະວ່າລາວວ່າຢູ່ນາສະເລ ເຮົາຍັງບໍ່ຄຸ້ນລາວ. ບໍ່ຄັບອີ່ຫຼີເຮີ້ຍ. ຄັບທອດ. ຄັບ ເບີຫຍັງລະລຸງນະ? XXL ຍັງຄັບຢູ່ XL ຕ້ອງເອົາ XX. ແທ້ລຸ້ນນີ້ລາວບໍ່ມັກ ເຈົ້າບໍ່ມັກບໍ່? ເອີ ມັນຊິນຸ່ງງ່າຍ. ມັນມີໃນດຳອັນໜຶ່ງເດ້. ອັນນີ້ນີ້ ເອົາຕົວນີ້ສະ ແພຈັງອ່ອນ ຈີນຄືກັນ ແຕ່ເປັນແພອ່ອນ ບໍ່ມາທາງນີ້. ໄປເອົາແພອ່ອນອອກໄປ. ເອີ ເອົາຕົວອ່ອນ ອັນນີ້ມັນແຂງ. ມັນແຂງ. ເອີ ເອົາ ພີ່ນ້ອງເອີຍ ກໍຊິໄດ້ພາເພິ່ນໄປເບິ່ງອີກ ຕົວມັນອ່ອນ. ໂອ້ ມັນຕ້ອງແບບຊັ້ນແຫຼະ ເອົາອ່ອນນະ. ເອົາ 32 ນີ້ສົບລົງເບິ່ງ. ຜ້າຫົ່ມເນາະ ຜ້າຫົ່ມນີ້. ຜ້າຫົ່ມມີ ສາດມີ ແລ້ວເອົາຫຍັງອີກ ຜູກແທງໃຫ້ເຂົາມາໄດ້ແລ້ວບໍ່? ກະຖາງໃສ່. ເຈົ້າກໍ ຂ້ອຍບໍ່ເຄີຍເຫັນ. ເຮົາມາຢູ່ຈຸດຊົມ 10 ປີແລ້ວ ເຮົາກໍບໍ່ເຄີຍເຫັນ. 10 ປີແລ້ວ ເຮົາກໍບໍ່ເຄີຍເຫັນເຈົ້າ ເຂົາວ່າເຈົ້າຢູ່ນາສະເລ. ໃຊ່ໄໝ? ເອີ ເອົາຕົວນີ້ໜຶ່ງ. ເອົາຕົວນີ້ເນາະ. ເລືອກຊ່ຳດຽວ. ໂອ້ ຊ່ຳດຽວເບິດ. ເອົາ ຊັ້ນນະກະເອົາຕົວໜຶ່ງໃສ່ເລີຍກໍໄດ້. ເອົາ ຮະ? ໃສ່ເລີຍ. ເອີ ບໍ່ຕ້ອງແກະປ້າຍອີກບາດນີ້ ນັ່ງໂຊແຖວຕະຫຼາດນີ້ເນາະ. ເອີ ເຂົາບໍ່ໄດ້ນັ້ນ. ຮະ? ເອົາ ບໍ່ທັນໄດ້ເຈາະນະພໍ່ເອີຍ. ເອີ ນຸ່ງເລີຍ ນຸ່ງເລີຍ. ບໍ່ທັນໄດ້ຂາຍກໍບໍ່ໄດ້ເຈາະ. ເອີ ເຈາະໃຫ້ລາວແດ່ ມີມີດບໍ່? ໂອ້ຍ ມີ ມີເບິ່ງ. ເອົາ ດຽວຫາມີດໃຫ້ລາວປາດເອງລາວ. ມັກບໍ່ ໂຕເທົ່າໃດນີ້ຫາ? ເອີ ນຸ່ງລະໃສ່ໂຕລະລ້ານບໍ່ໄຫວເດ້. ໂອ້ຍ ບໍ່ມີ. 32 ໂຕນີ້ 32. ວ່າແລ້ວ ບໍ່ເຄີຍຂາຍສົ່ງໂຕລະລ້ານ. ຢອກແມ່ຄ້າເພິ່ນເລີຍ. ເອົາ ນຸ່ງເລີຍເນາະ. ເຄີຍມີນຳເຂົາຢູ່ບໍ່ ສົ້ງຂາຍາວງາມແບບນີ້? ບໍ່ເຄີຍເດ້. ບໍ່ເຄີຍ? ໂດຍ. ເອົາແລ້ວ ຕັ້ງແຕ່ເປັນບ່າວໄປເຮັດແນວໃດມາບາດນີ້? ຫວ່າງຫັ້ນກີ້ມັນບໍ່ມີສົ່ງ ເນາະ ສະໄໝມັນອອກມາສົ່ງຫຼາຍໆນີ້ ກໍໂຕເອງບໍ່ມີເງິນ. ໂອ້ ຄິດວ່າ ບໍ່ມີນະ. ເອົາ ເອີ ເອົາປາດເດີ ລະວັງປາດຄອງຕົວເອງຕາຍແນ່ມັນ. ເອີ ເອົາເຮັດດີໆ ປາດມືລະວັງໜ້ອຍເດີ. ເອີ ພີ່ນ້ອງເອີຍ ຈິ້ມເຂົ້າໄປເດີ ຄ່ອຍໆ ຄ່ອຍໆ. ບໍ່ເຮັດແບບນັ້ນ ເບິ່ງ ເບິ່ງ. ເອີ ຕ້ອງໃຫ້ແມ່ຄ້າຈັບໃຫ້ ລາວປະກິດອັນນັ້ນຂອງລາວໄດ້ ເຮັດດີໆນະ. ໂອ້ ນີ້ຫະ ໂອ້ຍ ຜູ້ບ່າວໄດ໋ນີ້ຫະ. ບໍ່ ຜູ້ບ່າວບໍ່ນີ້ ບໍ່ໄດ້ມີເມຍ ເນາະ ທຳມະດາກວ່າ. ເອີ ກໍດີແຫຼະ ກໍຫາເອົາຜູ້ມາຢູ່ນຳແຫຼະ. ສອງນີ້ ເອົາ. ເອີ ເອົາສອງບໍ່? ເອົາສອງໂຕເທົ່າໃດບໍ່ນີ້ແມ່ຄ້າ? ອັນນັ້ນ 220,000 ເອົາ 200,000 180,000. ເອີ 180,000 ເອົາ 300,000. ເອີ ໄປໄລ່ເບິ່ງກັນ ຂຽນບິນໃຫ້ນຳເດີ. ເອົາ ພີ່ນ້ອງເອີຍ ໄດ້ສາດໄດ້ຜ້າຫົ່ມແລ້ວ ເອົາຫຍັງອີກ ເອົາບໍ່? ອັນນ່າ ເອີ ຄູ່ ອັນຄູ່ໜຶ່ງ ຄູ່ໜຶ່ງ ໃສ່ນ້ຳກະທັງເດ້. ບໍ່ ມີໃຫ້ລາວຫາບ ລອງຕ້ອງແຕ່ງເທົ່ານັ້ນແຫຼະເນາະ. ເອົາ ເອີ ພໍຫຼໍ່ຂຶ້ນລະບາດນີ້. ບາງຫັ້ນນະເສື້ອອີຫຍັງ ເສື້ອໂຕດຽວ ສົ້ງໂຕດຽວອີກ. ໂດຍ. ແນວມັນແລ້ວ ໃສ່ຂອງໃໝ່ກໍງາມຂຶ້ນ. ຄົບແລ້ວບໍ່ນີ້? ເອີ ເອົາຫຍັງອີກ? ຜູ້ບ່າວລຸ້ນ 60. ເອົາຫຍັງອີກບາດນີ້? ອັນ ຮົາມີຫຍັງແດ່ນະ ເຮົາຂຽນນະ ເບິ່ງ ເບິ່ງ ເຈົ້າກໍເບິ່ງແຫຼະ. ເບິ່ງກ່ອນ ໃຈເຢັນໆ ຊິພາໄປໃສ. ພີ່ນ້ອງເອີຍ ເອົາ ພີ່ນ້ອງ ໝອນເອົາສອງກໍໄດ້ ເອົາສອງໜ່ວຍໝອນ ພີ່ນ້ອງເອີຍ ເອົາໝອນສອງໜ່ວຍ. ຂະໜາດກຳລັງມີຄູ່ກໍພໍຊິໃຫ້ມີສອງໜ່ວຍ. ຊິເອົາໜ່ວຍດຽວບັດນີ້ ຈົນມີຄູ່ ຊິບໍ່ມີໝອນໝູນບໍ? ເອົາ ນີ້ ພີ່ນ້ອງ ເອົາ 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 ກກນ ໃຫ້ແດ່. ນີ້ ເອົາ ເບີຫຍັງແຫຼະ? ເອົາໂຕຖືກນະ ມັນຊິມີໂຕຖືກສອງໂຕ 30 ກະສອງໂຕກໍ 60 ອັນນີ້ໂຕດຽວກໍ 40. ເອົາສອງໂຕ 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 60 ສອງໂຕເນາະ. ສົ້ງໃນສອງໂຕ 60 ພີ່ນ້ອງເອີຍ. ມັກບໍ່ແລະລຸງ? ມັກແຫຼະ. ຖືກໃຈຢູ່ບໍ່ແລະນີ້? ຮະ? ຖືກໃຈ. ໂອ້ ມີກະໄພພ້ອມຢູ່ນີ້. ຮະ? ເປັນມີກະໄພພ້ອມ. ຊື້ສົ້ງແຖມກະໄພ. ມັນແມ່ນບໍ່ ເຂົາໃຫ້ໄປເຮັດຫຍັງກະໄພນະ? ສູບຢາ. ແມ່ນບໍ່ ເຂົາໃຫ້ໄປຈູດກາງເກງເດ້ຫະ? ຮະ? ເຂົາໃສ່ໄວ້ນະຫັ້ນ. ບໍ່ແມ່ນ. ໃຫ້ສູບຢາ. ບໍ່ ເຂົາວ່າ ໂຕນີ້ບໍ່? ນີ້ມັນໜ້າຈະແມ່ນ. ຊື້ສົ້ງແຖມກະໄພ ເຂົາບອກວ່າຊື້ມາແລ້ວແກະຈູດກັບ ບໍ່ ໂຕນັ້ນເຮົາຊິຂາຍຕ່າງຫາກ ລາວມັກໂຕນັ້ນບໍ່ ຫຼືລາວມັກແບບນີ້? ເອົາ ໂຕນີ້ແບບນີ້ກໍເອົາ. ເອົາສອງ ແບບກະໄພ ເອົາໄປຕຸ້ມໄດ້ບໍ່? ເອົາບໍ່? ຢາຫຍັງ? ໃສ່ຖົງ. ເອົາ ບາດນີ້ມາຄິດໄລ່ເລີຍເຈ້. ຄົບແລ້ວເນາະ. ພີ່ນ້ອງເອີຍ ເປັນຈັ່ງໃດຄວາມຮູ້ສຶກຂອງເຮົານີ້ນະລຸງ? ດີໃຈເນາະ. ຫຶ? ຄວາມຮູ້ສຶກຂອງເຮົານີ້ ໂດຍ ໂອ້ຍ ກໍ ອັນນັ້ນສະຫຼຸບຖືກໃຈແລ້ວນີ້ ຖືກແລ້ວແບບນີ້. ຖືກໃຈເຈົ້າບໍ່? ໂດຍ ໂດຍ. ໂອ້ ມັນຊິບໍ່ຖືກເຮົາ ບໍ່ຖືກນະ. ບໍ່ມີວາສະໜາຈັກເທື່ອ ແຕ່ລາວເກີດມາແລ້ວ ໂດຍ ມີວາສະໜາ. ໂດຍ ໂດຍ. ຕັ້ງແຕ່ເກີດມານີ້ເຄີຍມີຄົນມາພາໄປຊື້ຂອງແບບຊີ້ບໍ່? ບໍ່ມີເນາະ ຊິໄປຫາໃສ ມັນບໍ່ມີເດ້. ໂດຍ ໂດຍ ໂດຍ. ບໍ່ມີຜູ້ໃຈບຸນແບບນີ້ເນາະ. ບໍ່ມີໃຈບຸນແບບນີ້ເນາະ. ໂດຍ ໂດຍ ໂດຍ. ກໍບຸນແທນຄຸນນີ້ຊິບໍ່ມີຫຍັງແລ້ວ. ໂອ້. ບໍ່ນີ້ກໍໄດ້ ໂດຍ ກໍຊ່ຳນີ້ແລ້ວ ໂດຍ ໂດຍ ເນາະ. ແນວນັ້ນແຫຼະ. ເນາະ. ດີໃຈແຮງວ່າຊັ້ນ. ດີໃຈແຮງເດ້ບາດນີ້. ມີຜູ້ພາໄປຊື້ສົ້ງກະສອງໂຕ. ອັນຜູ້ຊື້ສົ້ງກະຄືອັນແມ່ທ່ອນແກ້ວເດີ ຜູ້ຊື້ສົ້ງໃຫ້ເຈົ້າເດີ. ແມ່ທ່ອນແກ້ວ USA ເດີ. USA. ເພິ່ນກະສົງສານເຈົ້າ ເພິ່ນເຫັນແລ້ວ ແບບສະພາບບ້ານເຮືອນເນາະ. ໂດຍ ໂດຍ. ສະພາບການເປັນຢູ່ເນາະ. ໂດຍ. ຂາດອັນແລນແຄ້ນແຮງວ່າຊັ້ນຊະ. ເນາະ. ໂດຍ. ທີ່ຜ່ານມາຕອນຊຸມເຮົາບໍ່ທັນຢູ່ນີ້ ກິນເຂົ້ານີ້ແບບໃຜໜຶ້ງໃຫ້ກິນ ຫຼືໄດ້ກິນ ໄດ້ໄປຂໍເຂົາບໍ່ ຫຼື ຂໍເຂົາກິນແລ້ວ. ຂໍເຂົາກິນ. ມື້ໄດ້ກິນ ມື້ບໍ່ໄດ້ກິນເລີຍ. ໂດຍ ໂດຍ ໂດຍ. ແນວນັ້ນ ໂດຍ ມັນເປັນແນວນັ້ນນະ. ໂອ້ ທຸກແຮງຫຍັງວະ ທຸກແຮງເນາະ. ໂດຍ ໂດຍ. ໂດຍ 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 ໂດຍ. ເອົ້າ ພີ່ນ້ອງ ແຮງອີ່ຫຼີເດ້ ເນາະ. ກະ ເພິ່ນແທນ ຕອບບຸນແທນຄຸນນີ້ຂະໜາດແລ້ວນີ້ກໍໄດ້ ເຕີບໜຶ່ງແລ້ວນີ້. ວ່າເຈົ້າຊິຕອບບຸນແທນຄຸນບໍ່ ຫຼືວ່າ ມັນບໍ່ມີຫຍັງແລ້ວ ຕົວເອງຊິມີຫຍັງ. ໂອ້ ໂດຍ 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 ເນາະ ຍ້ອນວ່າເຮົາທຸກຍາກອະເນາະ. ທຸກຍາກ. ຄຳວ່າໃນບ້ານ ບໍ່ ເຮືອນຊິຢູ່ກໍບໍ່ມີ ເຂົ້າຊິກິນກໍບໍ່ມີ. ໂດຍ ໂດຍ ອັນນີ້ກໍເຈົ້າໂຊກດີແລ້ວທີ່ວ່າ ໂດຍ ໂດຍ ໃນບ້ານນະ ອັນ ພາເຈົ້າເຂົ້າມາແລ້ວໂທຫາຊຸມເຮົາ. ໂດຍ ໂດຍ. ຊຸມເຮົາກໍຕິດທຸລະແຮງ ຈົນບໍ່ຢາກ ອັນນັ້ນ ວ່າຊິບໍ່ໄດ້ເຂົ້າໄປພຸ້ນແຫຼະ. ໂດຍ ໂດຍ. ເນາະ ມັນກໍຈຳເປັນແລ້ວ ບາດນີ້ລາວໂທມາຫຼາຍເທື່ອເນາະ. ໂດຍ ໂດຍ. ໂທມາໃຫ້ມາເບິ່ງຫຼາຍເທື່ອ ກໍເລີຍວ່າເຂົ້າໄປເນາະ. ໂດຍ ເຂົ້າໄປເບິ່ງກໍເຫັນສະພາບກໍ ໂອ້ຍເນາະ. ບໍ່ດີບໍ່ໄດ້ອີ່ຫຼີ ສະພາບກໍໄດ້ ເບິ່ງ ໂດຍ ໂດຍ ໂດຍ. ຄອບຄົວມັນບໍ່ມີຫຍັງ ຢູ່ຜູ້ດຽວຊ້ຳ. ຢູ່ຜູ້ດຽວ. ໂດຍ. ພີ່ນ້ອງເຮົາກະ ມັນບໍ່ມີເຮົາພີ່ນ້ອງ ແບບວ່າເກີດມານີ້ເຮົາບໍ່ມີພີ່ນ້ອງເລີຍບໍ່? ໂດຍ ຫຼື ບໍ່ມີ ເນາະ. ໂດຍ. ບໍ່ມີເລີຍ. ແບບວ່າອັນ ມີແຕ່ລູກຜູ້ດຽວບໍ່? ລູກຜູ້ດຽວນີ້ ແລະລູກເມຍກໍບໍ່ທັນໄດ້ເນາະ. ບໍ່ທັນໄດ້ ຕາຍປະກ່ອນ ຫາກແຕ່ວ່າຕາຍປະກັນກ່ອນຈັ່ງຕາຍ. ແບບໃດບໍ່ເຂົ້າໃຈ ໄດ້ເມຍແລ້ວບໍ່ ຈັ່ງວ່າເມຍຕາຍບໍ່? ໄດ້ເມຍແລ້ວກະ 9 ປີ ເອົາ ບໍ່ໄດ້ລູກ ແລ້ວກະ ລາວຕາຍບາດນີ້ ພໍດີປະກັນແລ້ວກະ 5-6 ປີແລ້ວລາວຕາຍ. ໂອ້ ແຕ່ຕາຍມານີ້ກໍຕັ້ງ 10 ກວ່າປີແລ້ວ. ໂອ້ ເອົາເມຍຊ່ຳເຖົ້າບໍ່? ໂດຍ ໂດຍ ເອົາເມຍຊ່ຳເຖົ້າ. ໂອ້ ເອົາເມຍຊ່ຳເຖົ້າ. ໂດຍ ໂດຍ ໂດຍ. ໂດຍ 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 ເນາະ. ເອົາເມຍຊ່ຳເຖົ້າເນາະ. ໂດຍ ໂດຍ. ຕອນເປັນບ່າວບໍ່ໄດ້ໄດ້ບໍ່ເມຍນະ? ບໍ່ ຕອນເປັນບ່າວບໍ່ທັນໄດ້ເນາະ. ໂດຍ ມາໄດ້ຊ່ວງອາຍຸ 40-50. ໂດຍ ໂດຍ. ບັດເອົາເມຍແລ້ວນະ ບໍ່ໄດ້ໄດ້ລູກໄດ້ຫຍັງ. ບໍ່ ແລ້ວກໍເມຍເສຍ. ແລ້ວກໍເລີຍໄດ້ຢູ່ຜູ້ດຽວ. ຢູ່ຜູ້ດຽວ. ກຳພ້າເນາະ. ກຳພ້າ ກຳພ້າເມຍກໍແມ່ນ. ກຳພ້າເມຍ. ເຮົາກໍຖາມຕໍ່ເຈົ້າເອີຍ ເຮົາກໍບໍ່ຮູ້ຈັກ ເຮົາກໍຖາມ. ກຳພ້າເມຍນະ ກຳພ້າພໍ່ ກຳພ້າແມ່ນຳເນາະ. ໂດຍ ກຳພ້າພີ່ ກຳພ້ານ້ອງເນາະ. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ຂໍໂທດຂໍອະໄພນຳເດີ. ໂດຍ ບໍ່ໄດ້ອັນນັ້ນນຳເນາະ. ລຸງນີ້ກໍເປັນຄົນຕະຫຼົກດີເດ້. ເຮົາບໍ່ໄດ້ເຄີຍເຫັນລາວຈັກເທື່ອ ຂະໜາດຊຸມເຮົາຢູ່ພີ້ ເຂົາວ່າລາວຢູ່ນາສະເລ. ກໍຢູ່ສະແລ. ເຮືອນເຈົ້າທີ່ເຮືອນໃຜ? ມັນບໍ່ມີຮອດເຮືອນນະ ຂ້ອຍຢູ່ນຳເພິ່ນຊື່ໆ ວ່າงั้ນ. ນີ້ເພິ່ນຄຽດເພິ່ນຮ້າຍແຫຼະ ເພິ່ນບໍ່ໃຫ້ຢູ່ນຳ. ໄລ່ໜີອີກເນາະ. ໄລ່ໜີ. ໂອ້ ໄລ່ໜີແຕ່ລະມື້ນີ້ເຈົ້າຢູ່ໃສ? ເພິ່ນຈະຢູ່ ຢູ່ຕູບຫັ້ນ. ໄປຢູ່ໃນ ເພິ່ນໄປເບິ່ງເລີຍເດ້ ນີ້ທາງຫຼັງບ້ານນັ້ນເດ້ ບ້ານພັກໝູ່. ຮະ? ໝວກ. ຢາກໄດ້ໝວກອີກບັດນີ້. ກຸບກໍເອົາໃຫ້ລາວນະ ບໍ່ໄດ້ແພງ ສອງຢ່າງກໍບໍ່ໄດ້ແພງ. ບໍ່ ເອົາໝວກຫັ້ນແຫຼະ. ເອົາໝວກແຫຼະ. ໝວກ ໝວກ ເພາະວ່າຈັ່ງໃດບັດລາວຝົນຕົກຫ້າມລາວ ບັດລາວ. ເອົາ ພີ່ນ້ອງ ສອງສີນີ້ມັກສີໃດ? ສີນີ້ແຫຼະ. ມັກສີໃດລຸງ? ກຸບບໍ່ເອົາບໍ່? ກຸບກໍເອົາ ບໍ່ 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 ຢາກໄປຫາກິນ. ໃຫ້ທາງແມ່ຄ້າເພິ່ນເອົາເຂົ້າຖົງໃຫ້ພີ່ນ້ອງເອີຍເນາະ. ໃຫ້ລາວຖືເອົາກໍໄດ້. ນີ້ ບັດນີ້ຮ້ານນະ ຂ້າງ ຕໍ່ໜ້າເຮືອນ ຮ້ານຂ້າງໆ ເຂົາໄອ້ເພັດຫັ້ນເດ້ ເຂົາບໍ່ຂາຍວ່າຊັ້ນ. ຖາມກ່ອນ ຈົດມາ ທັງໝົດເທົ່າໃດນີ້? ນີ້ພີ່ນ້ອງເອີຍ ກຳລັງຊິຈ່າຍເງິນໃຫ້ເພິ່ນ. 880,000. 880,000. ແມ່ນ. ຫຼຸດໃຫ້ອ້າຍເດ້ 870 ຈັກ 20,000 ຄ່າປະຈຳ. ແມ່ຄ້າໃຈດີພີ່ນ້ອງເອີຍ ຫຼຸດກະໜ່ຳຈຳມາເຊວ. ແລ້ວມັນໄດ້ມາຊື້ຊ່ອຍ ມາກໍມາຊື້ຊ່ອຍ. 800,000 ພີ່ນ້ອງເອີຍ ບໍ່ມີຜູ້ຈັບກ້ອງໃຫ້ ບໍ່ເປັນຫຍັງ. ມາຊິຈັບໃຫ້ນີ້. ເອົາ ບໍ່ ອັນ ຈະນັບດູເງິນນີ້. ເອົາ ນັບໃຫ້ເພິ່ນ 800,000. ເຂົາກໍນັບເປັນ ໜຶ່ງ ສອງ ສີ່ ຫ້າ ຫົກ ເຈັດ ແປດ ເທົ່າໃດອີກ? ປາຍມັນນະ. ເອົາ 170,000. ເອົາມາ ເອົາໃຫ້ເຂົາໄປ ພຸ້ນໆ ເງິນເອົາມາໃຫ້. ໂຕນີ້ 800,000. ເຫຼືອແສນໜຶ່ງ. 870,000 ເຂົາກໍທອນ 30. ແມ່ນລະ ຖືກນະ. ເອົາ ຮັບບິນ ຮັບບິນ ໂຊບິນນຳແດ່. ໂຊມາ ປິ່ນມາດູບິນ. ເອົາ ພີ່ນ້ອງເອີຍ ຄ່າໃຊ້ຈ່າຍກໍຊິປະມານນີ້ເນາະ ລວມຍອດ 870,000 70,000 ກີບເນາະ. ເພິ່ນຍັງບໍ່ທັນລົງ 70 ອັນນີ້ນະ ພີ່ນ້ອງເນາະ. ນີ້ ຖືບິນນະເນາະ ພີ່ນ້ອງ 800,000. ເອົາ ພີ່ນ້ອງເອີຍ ກໍຖືວ່າໄດ້ຊື້ເຂົ້າຂອງເພິ່ນໃຫ້ທາງອັນ ລືມຊື່ ອີຫຍັງ ລຸງສົມ ລຸງສົມ ລຸງສົມເນາະ. ໂດຍ ໂດຍ. ອັນລຸງສົມ ພີ່ນ້ອງເອີຍ ໂດຍ ເຮົາລະກໍໄດ້ຊື້ເຂົ້າຂອງໃຫ້ທາງລຸງສົມເສັດເປັນທີ່ຮຽບຮ້ອຍແລ້ວເນາະ. ເປັນແນວໃດຄວາມຮູ້ສຶກນີ້? ເອົ້າ ດີໃຈຢູ່ບໍ່? ດີໃຈແລ້ວບໍ່ ເນາະ ຊື່ແບບນີ້ກໍດີໃຈແລ້ວບໍ່ ຈັກຊິວ່າແນວໃດ ໝົດເທົ່ານັ້ນແຫຼະ ໃຜຊິເບິ່ງ ຕື່ນເຕັ້ນແຮງເນາະ. ຕື່ນເຕັ້ນແຮງແຫຼະ. ເຈົ້າຊິຖືກລາງວັນບໍ່ຈັກເນາະ. ຮະ? ເຈົ້າຊິຖືກເລກບໍ່ຈັກ. ຈັ່ງວ່າເລີຍເດີ ຖືກເລກແຮງດີເລີຍບໍ່ ສາທຸ ຖືກເລກ ເນາະ. ໂດຍ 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 ເອົາ ເວົ້າຫຍອກເພິ່ນ ພີ່ນ້ອງເອີຍ ເພິ່ນກໍດີໃຈເນາະ ສິ່ງທີ່ບໍ່ເຄີຍໄດ້ເນາະ. ໂດຍ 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 ບໍ່ເຄີຍໄດ້ ບໍ່ເຄີຍມີເດ້ ແຕ່ເກີດເປັນຄົນມາໄດ້ ບໍ່ເຄີຍມີເນາະ ຈົນເຖົ້າ ແບບວ່າ ເຫັນບັດນີ້ແຫຼະ. ໂດຍ ແຕ່ວ່າຕັ້ງແຕ່ເຮົາມີຢູ່ນຳພໍ່ນຳແມ່ແຕ່ກີ້ກໍບໍ່ໄດ້ເຄີຍ ບໍ່ເຄີຍເຫັນ ບໍ່ເຄີຍມີ ບໍ່ເຄີຍອັນນັ້ນ ສົ່ງເສື້ອໃໝ່ວ່າຊິບໍ່ມີເນາະ. ໂດຍ ບໍ່ມີເດ້ ສົ່ງຫຍັງເກັ່ງ ສົ່ງກະສົ່ງພາຍນີ້ແຫຼະ. ບັດເຮົາໃຊ້ຊີວິດຢູ່ປັດຈຸບັນ ເຮົາເຮັດແນວໃດບໍ່ ແບບວ່າຄ້າຍໆ ຄືເຮົາຕ້ອງໄປຮັບຈ້າງເຂົາແບບໃດ? ຮັບຈ້າງກໍເຂົາຈ້າງບໍ່ແພງແລ້ວ ເຮົາເຖົ້າແລ້ວ ເຮົາເຮັດຫຍັງບໍ່ໄດ້ຫຼາຍ ໜັກກໍບໍ່ໜັກ. ເພິ່ນໃຫ້ຢ່າງສູງສຸດໄດ້ຫຼາຍບໍ່? ບໍ່ໄດ້ຫຼາຍນະ ບໍ່ໄດ້ຫຼາຍ ບໍ່ເກີນ 50 ລົງມາ. ໂອ້ ເຂົາໃຫ້ມື້ໜຶ່ງນະ ຈັກຊິໄດ້ຫຼືບໍ່ໄດ້. ປັນອັນນັ້ນ. ໂດຍ 50 ຫາເງິນບໍ່ໄດ້ເດ້. ເຮົາກະອັນນັ້ນແດ່ເນາະ. ໂດຍ. ຫາເງິນບໍ່ເກັ່ງແດ່. ຫາເງິນບໍ່ເກັ່ງ. ບໍ່ມີອາຊີບເປັນຫຼັກເປັນແຫຼ່ງເນາະ. ໂດຍ. ຈັກຊິເຮັດຈັ່ງໃດ ເອົາ ສູ້ຕໍ່ໄປເດີລຸງເດີ. ໂດຍ. ດຽວ ໂດຍ ຊຸມເຮົາຫາອັນເປັນກຳລັງໃຈໃຫ້ເຈົ້າເດີ. ໂດຍ. ຖ້າເປັນຈັ່ງໃດກະຊິຕິດຕາມວິຖີຊີວິດເຈົ້າເດີລຸງ. ໂດຍ. ໃຫ້ເຈົ້າສູ້ເນາະ. ໂດຍ. ກະໄປເບິ່ງເຂົ້າອີກເນາະ. ໂດຍ. ໄປ ພໍໄດ້ເຂົ້າໄດ້ນ້ຳໄປກິນເນາະ. ໂຮງສີໂຕນັ້ນໄດ໋. ໂຮງສີໂຕນັ້ນເນາະ. ໂຮງສີແຂນພຸ້ນ. ໂອ້ ໂດຍ ເອົາ ໄປຊື້ເຂົ້າເນາະ. ໂດຍ. ເອົາ ກອງທັບມັນຕ້ອງເດີນດ້ວຍທ້ອງພີ່ນ້ອງເອີຍເນາະ ໃຫ້ເພິ່ນຢູ່ຊື້ເຂົ້າຊື້ນ້ຳກິນເນາະ. ໄປທາງໜ້າເອົາເນາະ. ບໍ່ ແບກເອົາເລີຍ ມັນເບົາ ຖືໄປ ຖືໄປ. ໂດຍ ເອົາ ພີ່ນ້ອງເອີຍ ຊິກັບແລ້ວ ເດີນທາງໄປຊື້ເຂົ້າຕໍ່ພີ່ນ້ອງເອີຍ ບ່າວຫຼ້າກໍຈະໄດ້ໄປສົ່ງເພິ່ນເນາະ. ໂອເຄ. ໄດ້ເດີ ໄດ້ເດີ. ໄດ້ບໍ່ພົບສາມຮອນໃໝ່ໄດ້ ວ່າຈັກໄດ້ຈັກມາໃໝ່ອີກ ນຳບໍ່ພໍ. ເອົ້າ ບາດນີ້ພີ່ນ້ອງເອີຍ ບາດນີ້ຈະເດີນທາງກັບກ່ອນ. ເອົ້າ ພີ່ນ້ອງເນາະ ກະເດີນທາງມາຮອດໂຮງສີເນາະ. ເພາະວ່າຢູ່ແຖວນີ້ມັນຕ້ອງຊື້ແຖວໂຮງສີແມ່ນບໍ່? ແມ່ນບໍ່ລຸງ? ເນາະ ເຄີຍມາຊື້ກິນຢູ່ບໍ່ຢູ່ນີ້? ບໍ່ໄດ້ເຄີຍນະ ຄືນີ້ນະ. ມີແຕ່ໄປ ຊື້ໃນເຮືອນໃນບ້ານ ຫາຂໍຊື້ນຳເຂົາເນາະ ປົກກະຕິ. ຂໍຊື້ນະ. ໂອ້ ໂດຍ ໄປສອບຖາມເພິ່ນເບິ່ງໄປ ວ່າເພິ່ນຂາຍຢູ່ບໍ່ເຂົ້າ. ສະບາຍດີ ອັນຂາຍຢູ່ບໍ່ເຂົ້າສານນະ? ຂາຍ. ເອົາຈັກ 20 ໂລນີ້ໃຫ້ລາວ. ໂດຍ ເອົາ ຕັກເອົາ 20 ໂລເດີ. ໂດຍ ເອົາ ພີ່ນ້ອງເອີຍ ກະສຽງດັງແດ່ເນາະພີ່ນ້ອງເນາະ ລະຫວ່າງທີ່ລໍ. ໂດຍ ນັ່ງລໍກ່ອນກໍໄດ້ ມັນເມື່ອຍ ນັ່ງລໍ. ດີໃຈບໍ່ໄດ້ກິນເຂົ້າແລ້ວບັດນີ້? ເນາະ ຊິໄດ້ກິນເຂົ້າແລ້ວເນາະ. ບໍ່ ຊິໄດ້ກິນເຂົ້າ. ບໍ່ ບໍ່ກິນເຂົ້າແລ້ວບັດນີ້. ຮະ? ເພິ່ນທານແລ້ວ ໄດ້ກິນເຂົ້າແລ້ວບັດນີ້. ເພິ່ນທານແລ້ວເນາະ. ໂດຍ. ອໍ ໂດຍ. ຕອນນີ້ເນາະ ເພິ່ນກໍເອົາເຂົ້າ ແລ້ວກໍມາສີໃຫ້ເນາະພີ່ນ້ອງເນາະ. ຄືວ່າເອົາເຂົ້າໃໝ່ເລີຍພີ່ນ້ອງເອີຍ. ກໍຖືວ່າເນາະ ອັນ ຄັ້ງແລກບໍ່ ເພິ່ນຊື້ເຂົ້າໃຫ້ຈັ່ງຊີ້? ຄັ້ງແລກ. ດີໃຈເນາະ. ດີໃຈແຫຼະ ດີໃຈຫຼາຍແລ້ວໄດ້ກິນເຂົ້າ. ບໍ່ ໝູ່ກິນ ໝູ່ບໍ່ໄດ້ກິນ. ໂດຍ. ຄາບສອງຄາບ ສາມຄາບກໍມີ ບໍ່ໄດ້ກິນເຂົ້າ. ໂດຍ. ຍາມມ່ວງມາກິນໝົດ. ໂອ້ ເອົ້າ ໂອເຄ ສຽງມັນດັງແດ່ພີ່ນ້ອງເອີຍ. ໂດຍ. ດຽວເຮົາຈະເອົາ ຮັບເອົາເຂົ້າແລ້ວ ກໍຊິໄດ້ອັນ ພາເພິ່ນໄປສົ່ງເນາະ ແລ້ວໄປນັ່ງຄຸຍກັນຢູ່ບ້ານເນາະ. ໂດຍ. ເອົາ ໂອເຄ ເອົາ ພີ່ນ້ອງ 16 ໂລເຄິ່ງ ພີ່ນ້ອງເອີຍ. 20 ໂລພໍດີເລີຍພີ່ນ້ອງ. ບໍ່ໃສ່ຂ້າງໜ້າຫວາ? ດຽວໆ ເອົາອອກກ່ອນ ສີລົດຂ້ອຍຊິໂຄະ ສີລົດຂ້ອຍຊິລອກ ແປັບໜຶ່ງ. ເອົາໃສ່ນີ້ແຫຼະ ຕັ້ງຂຶ້ນແລ້ວໃຫ້ເຈົ້ານັ່ງໄດ້ບໍ່ຢ່າງນີ້? ຍັງບໍ່ນັ້ນ ບໍ່ລອດບໍ່? ນີ້ ບໍ່ລອດຊິບໍ່? ນີ້ ນັ່ງໄດ້ຢູ່ນີ້ ນີ້ ນີ້ ປະມານນີ້ ເຈົ້າກໍນັ່ງນີ້. ໄປ ມາ ໃຫ້ຫ້ອງລາວມາຈ່າຍເງິນ. ໂລເທົ່າໃດນະ? ໂລ 15 ໂລ 15 ພັນ. ໂດຍ ອັນ ຄິດລວມເທົ່າໃດ? 20 ໂລ 3 ແສນ. ຮະ? 3 ແສນ. 3 ແສນ. ໂດຍ ໂອເຄ ຂອບໃຈເດີ. ຮະ? ຂອບໃຈເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ຈະໄດ້ຈ່າຍເງິນໃຫ້ເພິ່ນກ່ອນ ອັນ 3 ແສນກີບເນາະ. ໂດຍ 20 ໂລພໍດີເລີຍ. ໂດຍ ໂດຍ ເອົາ ໂອເຄ ຂອບໃຈຄືກັນເດີ. ໂດຍ ໂດຍ ມື້ໜ້າຊິມາຊື້ໃໝ່. ເອົາ ພີ່ນ້ອງເອີຍ ກໍຊິໄດ້ເດີນທາງກັບກ່ອນເນາະ. ເປັນຈັ່ງໃດ? ໄປ ມີແຮງແລ້ວບາດນີ້ ມີແຮງບໍ່? ມີແຮງແລ້ວ ໄດ້ເຂົ້າກິນນີ້ໃດ. ໂດຍ ໂດຍ ໂອ້ ມີແຮງແລ້ວ ມີແຮງຫຼາຍແລ້ວ ໃຈຫຸ້ມໆແລ້ວ. ອັນນີ້ເຂົ້າກິນນີ້ຄືເງິນແມ່ທ່ອນແກ້ວຄືເກົ່າເດີ. ໂດຍ ໂດຍ ແມ່ທ່ອນແກ້ວຈາກ USA ເດີ. ໂດຍ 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 ດຽວຈະໃຫ້ອັນເຈົ້າຂອບບຸນຂອບຄຸນເພິ່ນຈັກໜ້ອຍເດີ. ໄປເດີນທາງກັບກ່ອນ ເມືອເຮືອນເຮົາກ່ອນເນາະ. ເອົາ ມາ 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 ເອົາ ໂອເຄ ພີ່ນ້ອງ. ພີ່ນ້ອງເອີຍ ທາງລຸງສົມເພິ່ນກະໄດ້ມາຮອດເຮືອນແຫຼະ ບໍ່ລະພາເພິ່ນ ໂດຍ ໂດຍ ເອົາສາດໄປ ເຮົາຊິຖືໂຕນີ້ໃຫ້. ເອົານີ້ ເຂົ້ານີ້ ເຂົ້າດຽວຊິມາແບກໃຫ້ດອກອ້າຍ. ແບກໄຫວຢູ່ບໍ່ແຫຼະ? ເຈົ້າບໍ່ໄຫວ ດຽວຂ້ອຍແບກໃຫ້. ເອົາລອງອັນໄປປູເບິ່ງ ປູບ່ອນນອນ ແກະເບິ່ງດູ ສະອາດເປັນແນວໃດ ສະອາດ. ແກະປູເລີຍ. ໂອ້ ພີ່ນ້ອງເອີຍ ຫຼາຍໆຢ່າງຄືກັນເດ້ມື້ນີ້. ນີ້ ໂອ້ ມັນແຄບເດ້ ໃຫຍ່ ໃຫຍ່ບໍ່? ໃຫຍ່ ເຮົາກໍປູຖົບດຽວເອົາ. ຮະ? ປູຖົບດຽວເອົາ. ພີ່ນ້ອງ ອຸ້ຍ ເຂົ້າສານຕົກແຫຼະ ຕົກແຫຼະ. ປູຖົບດຽວເອົາ. ໂອ້ ສານໃຫຍ່ອັນນີ້ໄດ໋ພີ່ນ້ອງເອີຍ ຍາວເນາະ. ເບິ່ງເອົານີ້ອອກກ່ອນເນາະ. ໂອ້ ມີຈອກ ມີຖ້ວຍ ມີບ່ວງ. ໜຶ້ງເຂົ້າກິນເອງເດີບາດນີ້. ຕິບເຂົ້າກັນມີແລ້ວເນາະ ເຂົາຊື້ມາແລ້ວເນາະ. ຊື້ມາແລ້ວ. ໂອ້ ມີຄົບເບິດເລີຍເນາະ. ຖ້ວຍຫຍັງບໍ່. ເນາະ ໂອ້ ໄດ້ຫຼາຍຢ່າງ ມີຄົບເບິດແລ້ວເນາະບາດເນາະ. ຄົບແລ້ວ ເຄື່ອງໃຊ້ເນາະ. ຜ້າຫົ່ມຜ້າປົກກໍມີໝົດແລ້ວ. ຍັງຂາດແຕ່ຢ່າງດຽວບາດນີ້ເນາະ. ຂາດເຮືອນງາມໆຢູ່. ບໍ່ມີຕົວນັ້ນແລ້ວ. ເອົາ ຂຶ້ນໄປອັນນີ້. ພວກທີ່ເຮົາຊື້ມາຕະຫຼາດທີ່ນີ້ຫັ້ນ. ໂດຍ ໂດຍ ໂດຍ. ອຸ້ຍ ລືມຄົກກັບສາກ. ຄຸ ຄົກບໍ່ມີ. ຄຸເຮົາເດ້ ຄຸເຮົາຢູ່ນີ້ເນາະ. ມີ. ໂອເຄ ຄຸເຮົາມີ. ລົງໄປ ຄຸລົງໄປໃຊ້ ບໍ່ໄດ້ຫາບນ້ຳເນາະ ຄຸແຂງ. ນີ້ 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 ໝອນບາດນີ້ເນາະ. ໝອນສອງໜ່ວຍ. ມີ. ເອົາລະ ມີບໍ່ເຫັນຊົງບໍ່ເຮີ້ຍ? ຫຶ? ຊົງຍັງໂຕໜຶ່ງບໍ່ເຫັນນະ. ແມ່ນເຈົ້າລືມບໍ່? ບໍ່ ເອີ ນີ້ເດ້ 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 ບໍ່ໄດ້ເຫັນເລີຍ. ໝອນສອງໜ່ວຍນີ້ ລືມ ຢ້ານວ່າລືມເນາະ. ຜ້າຫົ່ມຕົ້ນນີ້ເຮັດໄດ້ບາດນີ້ ຜ້າຫົ່ມຕົວເກົ່າ ຖິ້ມແລ້ວນີ້ ຊິຖິ້ມບໍ່? ໂດຍ ປະໄວ້ໃນນີ້ແຫຼະ. ເອີ ປະໄວ້ແຖວນີ້ກໍໄດ້ ເອົາ. ເອີ ນີ້ ໂອ້ ໂຕ ພີ່ນ້ອງເອີຍ ໃສ່ມາ ອຸ່ນຢູ່ບໍ່ໂຕນີ້ຫະ? ບໍ່ໄດ້ອຸ່ນແຫຼະ ຫາກຕູມໄປແນວນັ້ນແຫຼະ. ບໍ່ໄດ້ອຸ່ນ ຫາກຕູມໄປ ມັນບໍ່ມີເດ້. ໂອ້ ຊິເອົາຫຍັງໃຫ້ ຊິເອົາຫຍັງຕູມ ມີແຕ່ໄດ້ຂອງໃໝ່ບາດນີ້ເນາະ. ຕູມຕົວໃໝ່ແລ້ວບາດນີ້ເນາະ. ເອີ ຕູມຕົວໃໝ່ແລ້ວບາດນີ້. ອໍ ຝົນຕົກນີ້ບໍ່ປຽກແລ້ວບາດນີ້ ໄດ້ຜ້າບັດໃໝ່ເນາະ. ບໍ່ປຽກແລ້ວ ຜ້າບັດນີ້ກະຢ່າມັນ ໂອ້ ໄຄແນ່ເນາະ ໄຄແນ່. ຢ້ານແຕ່ມັນພະຢູ່ຫັ້ນນີ້ເນາະ. ເອີ ເດ້ ມີປ່ອງຢູ່ນະ. ເອີ ມີ ດຶງໄປເດີ. ເອີ ຫຼືວ່າຍ້າຍເອົາຫົວມາຝັງພີ້ບໍ່? ເອົາຕີນໄປຝັງພຸ້ນ. ເອີ ນັ້ນກໍໄດ້. ເພາະມັນຈະໄດ້ຖືກບ່ອນອັນນະ ມັນບໍ່ຮົ່ວເດ້ ມັນບໍ່ຮົ່ວ. ໂອ້ຍ ພີ່ນ້ອງເອີຍ ນີ້ ຄັກບໍ່ບາດນີ້? ຄັກເຕີບແລ້ວບາດນີ້ ເນາະ. ໂດຍ ພໍແຕ່ເຮືອນນີ້ແຫຼະຍັງບໍ່ຢາກຄັກປານໃດ ຍັງມັນແຄບແນ່ ເອົາ ເຊື່ອມຊາມ. ເອີ ຊິເຮັດໄດ້ ສູ້ຕໍ່ໄປຫັ້ນແຫຼະ ສູ້ຕໍ່ໄປຫັ້ນແຫຼະ. ເອີ ເອົາ ພີ່ນ້ອງເອີຍ ມາເທົ່ານັ້ນແຫຼະ ມາຮອດເຮືອນຮອດຊານແຫຼະ. ໂດຍ ເອົາ ຢາກບອກຫຍັງກັບແມ່ທ່ອນແກ້ວບໍ່? ເອົາ ຂອບບຸນຂອບຄຸນເພິ່ນເບິ່ງດູ. ດຽວນີ້ແມ່ທ່ອນແກ້ວເອີຍ ເຈົ້າຜູ້ທານຜູ້ໃຫ້ຂ້ອຍນີ້ ກໍໃຫ້ເຈົ້າໂຊກດີ ມີປັນຍາຕໍ່ໄປເດີ ໃຫ້ຮັ່ງໃຫ້ມີເດີ ແມ່ທ່ອນແກ້ວເອີຍ. ໂດຍ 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 ເອົ້າ ມາເທົ່ານັ້ນແຫຼະ ບໍ່ມີຫຍັງ ບໍ່ມີຄຳອວຍພອນໃຫ້ໃດ. ເອົ້າ ມັນບໍ່ຢາກເປັນນະ ແມ່ທ່ອນແກ້ວເອີຍ ຂ້ອຍນີ້ຜູ້ອວຍພອນກໍໄດ້. ຢູ່ດີມີແຮງ ຈັ່ງຊີ້ ໃຫ້ຢູ່ ດີມີແຮງ ໃຫ້ຢູ່ດີມີແຮງ ໃຫ້ເຈັບຢ່າໄດ້ໄຂ້ຢ່າມີ ແຕ່ນີ້ຕໍ່ໄປເດີ ແມ່ທ່ອນແກ້ວເດີ. ໂດຍ ໂດຍ ເຈົ້າຜູ້ທານກໍໄດ້. ໂດຍ ໂດຍ ດີໃຈບໍ່ຢູ່ນີ້? ດີໃຈແລ້ວ ດີໃຈຫຸ້ມໆຂະໜາດແລ້ວ ເກັ່ງແລ້ວນີ້. ອັນນີ້ຍັງບໍ່ມີ ຫັ້ນເພິ່ນເອົາເຮືອນໃຫ້ນີ້ແຮງຂະໜາດແລ້ວນີ້ ກັບແມ່ທ່ອນແກ້ວນີ້ໄດ໋. ຢູ່ ສາທຸ ເພື່ອນທານ. ເພິ່ນຊິເອົາເຮືອນໃສມາໃຫ້ເຈົ້າ? ອັນວ່າສົມມຸດວ່ານັ້ນແຫຼະ ເນາະ. ໂດຍ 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 ເອົາ ພີ່ນ້ອງເອີຍ ສູ້ໆຕໍ່ໄປຫັ້ນແຫຼະເນາະ. ໂດຍ ໂດຍ ມັນກະເຮືອນຊານມັນກະບໍ່ແມ່ນຂອງງ່າຍໆເດີ. ເອີ ແມ່ນແຫຼະ ເພາະວ່າກະບຸນວາດສະໜາມີ ໂດຍ ໂດຍ ຈັ່ງໄດ້ເນາະ. ໂດຍ ໂດຍ ເພາະວ່າເຮືອນເປັນຫຼັງ ພີ່ນ້ອງເອີຍເນາະ. ໂດຍ ພໍດີອັນ ກະສູ້ຕໍ່ໄປຫັ້ນແຫຼະ ສູ້ໄປເລື້ອຍໆ. ອັນນີ້ກໍຄືບັນເທົາທຸກເບື້ອງຕົ້ນ ກະໄດ້ຫຼາຍຢ່າງເນາະ. ໂດຍ ຄົບເບິດ ໂດຍ ທັງບ່າວພອນ ບ່າວນ້ອຍ ບ່າວສັນຍາ ເອົາມາໃຫ້ເນາະ. ເອີ ນັບ 3-4 ລ້ານແລ້ວໝ່ອງ. ເອີ 3-4 ລ້ານແລ້ວໄດ໋ເນາະ. ພຸ້ນໄດ້ເບິ່ງປະມານ ພໍພຸ້ນ ບັກພິກແປ້ງນົວເນາະ. ຄົບ ຄົບໄປເລີຍບາດ ຄົບ ຄົກເດີບໍ່ມີນະ ຄົກນະ ກັບສາກ ຄົກກັບສາກ. ໂດຍ ໂດຍ ສາກຊິເຮັດເອົາກໍໄດ້ດອກ. ເອີ ເອົາແຕ່ຄົກກໍໄດ້ເນາະ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ທ້າຍນີ້ກໍບໍ່ໄດ້ມີຫຍັງຫຼາຍ ພີ່ນ້ອງເອີຍ ກະໄດ້ພາເພິ່ນໄປທ່ຽວຕະຫຼາດ ພີ່ນ້ອງເອີຍ. ໂດຍ ເນາະ ບໍ່ໄດ້ເຂົ້າຕະຫຼາດ 10 ປີກວ່າແລ້ວ 10 ປີກວ່າແລ້ວ. ໂດຍ ໂດຍ ແຕ່ກີ້ເຮົາຍ່າງເຂົ້າໄປບໍ່? ເອີ ຍ່າງ ຍ່າງ ຂີ່ບັດຊ້ອນລົດໝູ່ ພໍໄປນຳໝູ່. ເອົ້າ ເທື່ອກໍໃສ່ນ້ຳມັນ ເທື່ອກໍບໍ່ໄດ້ໃສ່ນ້ຳມັນ ປັບມັນບໍ່ມີເງິນເດ້. ເອີ ເອົາ ດຽວໄປເອົາເຂົ້າສານກ່ອນໄປ. ໂດຍ ດຽວຊິຫາມຂ້ອຍຄົນລະຂ້າງເນາະ ໄປ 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 ເອົາ ຜູ້ມີຜູ້ຈັບກ້ອງໃຫ້ ພີ່ນ້ອງເອີຍ. ເອີ ຕົກລົງມາຈາກລົດລະບາດນີ້ ຊານຕົກແຫຼະ. ເອີ ມາ ມາ ເອົາຄົນລະຂ້າງ. ເອົາ ເອົາ ໂອ້ 20 ໂລ ພີ່ນ້ອງເອີຍ 20 ໂລ ກໍບໍ່ໜັກປານໃດ. ກິນໄດ້ຈັກມື້ 20 ໂລນີ້? ໄດ້ 20 ມື້ ຫຼື 18 17 ມື້ນີ້ແຫຼະ. ໂອ້ 18 17 ມື້. ໂດຍ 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 ໂອ້ ເອົາ ຖືຂຶ້ນໄປນີ້ ໜຶ່ງ ສອງ ສາມ ເອີ ໂອ້ ເຂົ້າສານກໍໄມ່ກິນແລ້ວບາດນີ້ເນາະ. ສະດວກສະບາຍຂຶ້ນແລ້ວບາດນີ້ເນາະ. ສະບາຍແລ້ວບາດນີ້ ເຕີບໜຶ່ງແລ້ວນີ້ ມີແຕ່ໄປຫາຮັບຈ້າງແລ້ວບາດນີ້ເນາະ. ເອີ ເອີ ຮະ ຮັບຈ້າງກໍຮັບຈ້າງບໍ່ໄດ້ເດ້ ອັນຂອງມັນເຖົ້າແກ່ອຸດສາຫະຢາກເຖົ້າແລ້ວ. ເອີ ເຮັດເອົາຢ່າງລະມື້ສອງມື້ ເຮັດໄດ້ຢູ່. ໂອ້ ຢ້ານວ່າມີບ່ອນລົງຕອກລົງເຕົາ ກໍເຂົາກໍຈ້າງກໍບໍ່ຢູ່ບ້ານເຮົານີ້? ຈ້າງຢູ່ ຫາກມັນບໍ່ແພງ. ເອີ ເທົ່າໃດ? 50 ໄປເອົາຖ່ານ ເອົາຖ່ານອອກຫັ້ນ 40-50 ໜຶ່ງ. ໂອ້ ບໍ່ຫຼາຍ ບໍ່ຫຼາຍເນາະ. ບໍ່ຄືຢູ່ທາງເໜືອພຸ້ນຫຼາຍ ເນາະ. ໂດຍໆ ຄ່າເອົາຖ່ານອອກນີ້ 40-50 ເນາະ. ແຕ່ເຮົາກໍເຮັດຢູ່ນຳເຂົາເນາະ. ເອີ ໂອ້ຍ ດີໆໆ ຄຳມີຄົນມາຫາ ອັນໄປເອົາຟືນເຂົ້າເຕົາບໍ່ ຫຼືວ່າໄປເອົາຖ່ານອອກຈາກເຕົາກໍໂອເຄໄດ໋. ໂດຍໆ ມັນເປັນລາຍໄດ້ຂອງເຮົາເຮັດເດີລຸງເດີ. ໂດຍໆ ຍັງແຂງແຮງຢູ່ເນາະ. ເອີ ພໍໄດ້ຢູ່. ພໍໄດ້ຢູ່ ພໍໄດ້ຢູ່. ສົ່ງເຂົ້າຕົ້ມໃຫ້ເນາະ ລືມຮູດສິບອີກບາດນີ້. ເອົ້າ ນັ້ນແຫຼະ. ເອີ ໂອ້ຍ ລືມຮູດສິບ ລືມຮູດສິບ ພີ່ນ້ອງເອີຍ. ເອົ້າ ຈັກຊິວ່າ ມັນເມົາແຮງອີ່ຫຼີ. ຮະ? ວ່າເມົາແຮງແລ້ວມັນມົວຫຼາຍ. ເປັນແນວໃດມົວບາດນີ້? ມັນສະອື່ນນຳເຄື່ອງຂອງຊື້ຫຼາຍ. ເອີ ມັນສະອື່ນ. ໂດຍ ໂດຍ. ປາດ ດີອົກດີໃຈເນາະ ລຸງສົມ. ດີໃຈນຳ. ເອີ ສະອື່ນ. ນຳຜູ້ເພິ່ນເອົາເງິນໃຫ້ຫັ້ນແຫຼະ. ໂອ້ ເອົາທອງໃຫ້ນີ້ແຫຼະ. ບໍ່ແມ່ນຫຍັງດອກເນາະ ສະອື່ນຫຍັງ. ເອີ ໂອ້ ເນາະ ດີໆໆໆໆ. ໂດຍ ໂດຍ ໂດຍ. ເອົ້າ ກະບໍ່ລະ ກະດີໃຈນຳເພິ່ນພີ່ນ້ອງເອີຍເນາະ ກໍຂອບບຸນຂອບຄຸນ. ເອົ້າ ກໍຂອບບຸນຂອບຄຸນທາງອັນແມ່ທ່ອນແກ້ວພີ່ນ້ອງເອີຍ ທີ່ອຸປະຖຳທາງອັນລຸງສົມເນາະ. ລຸງສົມກໍ ໂອ້ຍ ຄອບຄົວລັນທົດອີ່ຫຼີພີ່ນ້ອງເອີຍເນາະ ເກີດມາກໍບໍ່ມີພີ່ມີນ້ອງເນາະ ລຸງສົມ. ໂດຍ ໂດຍ. ກໍຢູ່ໂຕຄົນດຽວພີ່ນ້ອງເອີຍເນາະ. ໂຕຄົນດຽວ. ກໍມີທາງອັນແມ່ທ່ອນແກ້ວນີ້ແຫຼະພີ່ນ້ອງເອີຍ ທີ່ອຸປະຖຳຄ້ຳຊູເນາະ ຊື້ເປັນເຂົ້າຂອງເນາະ ຜ້າຫົ່ມ ໂດຍ ສາດ ໝອນເນາະ. ສົ້ງສອງໂຕ. ສົ້ງສອງໂຕນຳແດ່. ສົ້ງຂາຍາວ. ແລ້ວກໍເປັນ ສົ້ງສະລິບສອງ. ເອີ ສົ້ງສະລິບສອງອີກ. ໂດຍ ໂດຍ. ແລ້ວກໍເຂົ້າສານອີກພີ່ນ້ອງເອີຍເນາະ. ເອີ ເຂົ້າສານອີກ 20 ໂລ. ປາດໂທ້ 20 ໂລນີ້ມູນຄ່າ 300,000 ພຸ້ນນະ 300,000. ໂດຍ ໂດຍ ດີມົກດີໃຈບໍ່? ບາງຫັ້ນນະ ຕົກເກົ່າຫາ 870,000 ລວມບວກໃສ່ອີກ 300,000 ເປັນລ້ານໜຶ່ງ. ເອີ ລ້ານແສນ ລ້ານເຈັດແສນ ລ້ານ 70,000. ເອີ 1,070,000 ບັດນີ້ທາງໂຕນີ້ບໍ່? ເອີ ລວມກັນເບິດແລ້ວ. 800,000 ປາຍເນາະ. ລວມກັນເບິດແລ້ວ. ແມ່ນລະ. ເອົ້າ ພີ່ນ້ອງເອີຍເນາະ ກໍເປັນເງິນຂອງທາງແມ່ທ່ອນແກ້ວ ພີ່ນ້ອງເອີຍເນາະ ຈາກ USA ເພິ່ນກະໃຫ້ອັນຄວາມອຸປະຖຳມາທາງອັນພໍ່ຕູ້ອັນສົມເນາະ. ໂດຍ ໂດຍ. ພໍ່ຕູ້ສົມ ບໍ່ມີນາມສະກຸນບໍ່? ບໍ່. ອໍ ສົມຊື່ໆນີ້. ຍັງໄດ້ນາມສະກຸນ ບໍ່ຮູ້ເລີຍ. ໂອ້ ບໍ່ຮູ້ເລີຍເນາະ. ເອີ ບໍ່ຮູ້ ຂອງພໍ່ແມ່ບໍ່ໄດ້ບອກ. ເອີ ມັນບໍ່ທັນພໍ່ແມ່ແຫຼະ. ໂດຍ ໂດຍ ບໍ່ທັນພໍ່ແມ່ເນາະ. ເອີ ພໍ່ຕູ້ສົມ. ເອີ ເອົາ ພີ່ນ້ອງເອີຍເນາະ ກະເຂົ້າຂອງຫຼາຍຢ່າງບາດນີ້ ໄດ້ເຮັດຢູ່ຄົວກິນເອງໄດ້ບາດນີ້ເນາະ. ໂດຍ ໂດຍ ໂດຍ. ຄືວ່າປີ້ງກົງປີ້ງໄກ່ກະເຂົາຊື້ມາໃຫ້ເບິດເລີຍເນາະ. ຊື້ມາໃຫ້ແມ່ນີ້. ຫວດມວຍ ພີ່ນ້ອງເອີຍ. ໃນພຸ້ນ ຢູ່ພຸ້ນ. ໂອ້ ແມ່ນຢູ່ພຸ້ນເດີ ຢ້ານມາກິນ. ໂດຍ ໂດຍ ເອີ ເອົ້າ ຈັ່ງໃດກະມື້ແລງນອນກາງມຸ້ງເດີ. ໂດຍ ໂດຍ ໂດຍ. ດຽວເປັນຄົງເປັນໄຂ້ເດີ ຕອນແລງຊິມາຢ້ຽມເດີ. ໂດຍ. ຄ່ຳເດີ. ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ເອົ້າ ເອົາລະ ກະຊິໄດ້ຂໍຕົວລາໄປກ່ອນພີ່ນ້ອງເອີຍ ຊິໄດ້ກັບກ່ອນເນາະ. ໂດຍ. ໂອເຄເດີ ຂອບບຸນຂອບຄຸນຫຼາຍໆ ທາງອັນຜູ້ໃຫຍ່ທຸກໆທ່ານເນາະ ທີ່ຊ່ວຍທາງອັນລຸງສົມພີ່ນ້ອງເອີຍເນາະ. ໂດຍ ໂດຍ. ກະບໍ່ມີຫຍັງຫຼາຍ ເບົາຫຼ້າກະຊິໄດ້ອຳລາພາຈາກກ່ອນເນາະ. ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ. ໂອເຄ ບາຍບາຍ. ໂດຍ.